ຮູ້ສຶກແນວໃດ ໄດ້ເສື້ອກັນໜາວໃໝ່ແລ້ວບາດນີ້? ອຸ່ນຂຶ້ນບໍ່ ຫຼືແນວໃດ? ອຸ່ນ. ຕອນບັງເລີເດ້ ລາວວ່າຈົນຮ້ອນພີ່ນ້ອງ. ບໍ່ເຄີຍໄດ້ນຸ່ງເນາະ. ໂອ້ ຜົມກໍນຶກພໍ້. ຈະໃຫ້ເຮົາເອົາເຂົ້າໄວ້ໃສ່ໃຫ້ນີ້ ມັນ ເຈົ້າຊິຖືເຂົ້າຍະ ເຈົ້າມີແຕ່ຄ້ານໄປ ເທີບໄປ ເຮົາຊິເອົາໄວ້ໃຫ້ ວາງເດີ ປະວາງເດີ. ໄດ້ ໄດ້ດອກ. ໄດ້ບໍ່? ບໍ່ໃຫ້ອັນນ່າ ເຮົາຍັງຢູ່ນີ້ຢູ່ ເອົາໄວ້ວາງເດີ ເຮົາຊິເອົາໄວ້ເຮີ. ໂອ້ຍ ຕຸກນ້ຳລະເນາະພີ່ນ້ອງ ເຊີກະຕຸກນ້ຳມັນເຄື່ອງລົດຍົນເນາະ. ໂອ້ຍ ກະໄດ້ຍ້ອນພີ່ນ້ອງມາຊ່ອຍເນາະ ກະຍາຍພີ່ຍາຍນ້ອງຄືເຫັນແຫຼະ. ປະວາງເດີພໍ່ໃຫຍ່. ນີ້ປະໄວ້ໃນນີ້. ເອີ ປະນອກຫັ້ນກະໄດ້ຕິ ນະວ່ານັ້ນນະ. ປະນອກຫັ້ນກະໄດ້ ເປັນຫຍັງດອກ. ໂອ້ຍ ຊີ້ນແຫ້ງເຈົ້າເດີ ໄວ້ດີໆເດີ ຍັນໝານ້ອຍເຈົ້ານີ້ແຫຼະ ຊິເຮັດກັບມັນ. ໂອ້ ໄດ້ປາດຸກພຸ້ນເລີ ມາເຮີປາດຸກນະ. ປາດຸກເຮືອນຫຼັງນີ້ ຜູ້ຂຶ້ນມື້ນັ້ນ. ເຂົ້ານະໝໍ້ເຮັດໃຫ້ໃສ່ຜາຫຍ້ານີ້ນະ. ເຂົ້າໝົດນະ. ທັງຜາຫຍ້າ ທັງຜາບັດເນາະ ພີ່ນ້ອງເນາະ. ໂອ້ຍ ລູກກໍບໍ່ມາເບິ່ງ ບໍ່ມາແຍງ. ລູກກໍກາຍເປັນລູກທໍລະພີບໍ່ ລູກເນລະຄຸນນີ້ນະ ພີ່ນ້ອງເນາະ. ໂອ້ ຢາກໄປ ໄດ້ລູກຜູ້ດຽວຄືກັນນີ້ ໄປຫາເຮັດຫານັ້ນຫາເງິນ ອັນນີ້ ໄປບໍ່ໄດ້ເລີຍເນາະ. ໂອ້ ສອງສາມຊັ້ນບ່ອນລາວຢູ່ນີ້ພີ່ນ້ອງເນາະ ລາວຈຶ່ງເຄີຍນະເນາະ. ມີມັດ 40 ມັດ 50 ມັດລະແສນ. ເຮົາກໍເລີຍກະເທີດແລ້ວມັນໃຫ້ລາວໄດ້ກິນເຖິງເດ້. ເລີຍເອົາມັດລະແສນພີ່ນ້ອງ ມັນບໍ່ມີຕູ້ເຢັນເນາະ. ເຫັນ ໃສ່ສະໂລມນີ້ ເຮົາເອົາເງິນໃຫ້ມື້ນັ້ນນະ. ອັນນີ້ນະນີ້ພີ່ນ້ອງ ຍັງຫ້ອຍເນາະ ເປັນຫຼັກຖານຢູ່. ບໍ່ເປັນຫຼັກຖານນີ້ກໍໄດ້ ໃຫ້ເຂົາໄປຖິ້ມເລີຍ ໄດ້ຊະເນາະ. ນີ້ລະພີ່ນ້ອງເນາະ ເຮົາຊິງຜຸຍເນາະ ມາຮອດມາເຖິງແລ້ວເດີພີ່ນ້ອງ. ມື້ກ່ອນເອົາມາໃຫ້ມັນບໍ່ໝົດ ມັນບໍ່ມີ ເນື່ອງຈາກມັນບໍ່ມີເນາະ. ສະພາບຄອບຄົວລາວຄືເຫັນນະພີ່ນ້ອງ. ຜູ້ເລີໃຈດີເນາະ ຢາກຮ່ວມທຳບຸນກໍຕິດຕໍ່ມາທາງບ່າວວົງຄົນໄທບ້ານເນາະ ທາງເຟສບຸກ ແລ້ວກໍຢູທູບ ພີ່ນ້ອງເນາະ. ຮູ້ສຶກແນວໃດ ໄດ້ເສື້ອກັນໜາວໃໝ່ແລ້ວບາດນີ້? ຮູ້ສຶກແນວໃດວ່າ ອຸ່ນຂຶ້ນບໍ່ ຫຼືແນວໃດ? ອຸ່ນ. ຕອນບັງເລີເດ້ ລາວວ່າຈົນຮ້ອນພີ່ນ້ອງ. ບໍ່ເຄີຍໄດ້ນຸ່ງເນາະ. ໂອ້ ຜົມກໍໄດ້ພໍ້ ນຸ່ງຄືອຸ່ນ. ຫາກກໍໄດ້ພໍ້. ມື້ແລງແລ້ວເຈົ້ານຸ່ງເດີ ອັນນັ້ນເດີ ລອງເທົ້າລອງຕີນຫັ້ນນະ ກັບອີ່ຫຍັງ. ເອົາໄວ້ໃນຫັ້ນນະ ເຫັນບໍ່ ໃນກະເປົານະ. ສົບມືນີ້ເຈົ້າໃສ່ໂລດ ບັດເຈົ້າຊິນອນມັນບໍ່ເຢັນເດີພໍ່ໃຫຍ່ເດີ. ໃສ່ ຍັງຊິເຮັດກິນ. ໂດຍ. ຄ່ອຍໜຶ້ງເຂົ້າ ຖ້າບໍ່ເຫັນເລັກນ້ອຍກໍຈະເປັນໜຶ້ງເອງເລີຍ. ໂດຍ. ຄ່ອຍເຫຼືອໄວ້ນັ້ນແຫຼະ. ສັງກະລູກຫຼານເນາະ. ເຮົາຊິຈະແນະນຳໃຫ້ຫ້ອຍຢູ່ເທິງພີ້ ຊີ້ນແຫ້ງເຈົ້ານະ ໝາມັນຢູ່ເທິງ ໝາມັນບໍ່ເຂົ້າວ່າວາງນີ້. ໂອ້ ບໍ່ ມັນບໍ່ເຂົ້າ ເອົາລົງ ຄັນໄດເອົາລົງ. ບັດເຮົາລົງ ເຮົາຊິເອົາລົງເຮີເດີຊະ. ບໍ່ລົງກໍໄດ້. ຮະ? ມັນຄ່ຳຈັກໜ້ອຍ ເອົາລົງໄດ້. ເຈົ້າເອົາລົງກໍໄດ້ເນາະ ເຈົ້າໄປຮອດພຸ້ນເນາະ ຂ້າມໄປນີ້ໄດ້. ຄ່ອຍຂ້າມໄປນະ ໄປຖ່າຍຢູ່ພຸ້ນເດ້ ຢູ່ນອກພຸ້ນເດ້ ເນາະ. ອັນນີ້ນະ ຈັກຊິເຮັດແນວໃດເນາະພີ່ນ້ອງ. ອັນພໍ່ເຖົ້າຊຽງຜຸຍນີ້ ລາວຍ່າງບໍ່ໄດ້ ເພາະໄປມາໄດ້ແຕ່ຕາເຫັນຮຸ່ງ. ອັນພໍ່ຊ່ອຍນະ ຕາບໍ່ເຫັນຮຸ່ງຄັກອີ່ຫຼີຫຼໍ ອັນນັ້ນນະ ຕາບອດແຈ້ງເນາະພີ່ນ້ອງ ບໍ່ເຫັນ ອາໄສຈື່ກຳບ່ອນຕົວເອງເຄີຍໄປຫັ້ນ. ມັນມົວ ຈົນເຄີຍແຫຼະ ພໍ່ເຖົ້າຊຽງຜຸຍນະ. ງົມກໍບໍ່ໄດ້ງົມປານໃດ ຄັນໄປບ່ອນອື່ນແລ້ວໄປບໍ່ໄດ້ແລ້ວວ່າ ໄປບໍ່ໄດ້ ບໍ່ຈັກແລ້ວວ່າ ຮູ້ຈັກແຕ່ໃນເຮືອນຕົວເອງ ເພາະມັນລືມແລ້ວວ່າ. ຈົນຍັງສານນັ້ນກະດົງເຄິ່ງໄດ້ຢູ່ ກັບສານຄອງຫ່າງໆ ສານກະຫ່າງແຫຼະ ມັນບໍ່ເຫັນຮຸ່ງເນາະ ລະງົມທ້າວໄປຫັ້ນແຫຼະ ບາງເທື່ອກະແທກມືຕົວເອງນຳລາວວ່າ ເພາະວ່າມັນບໍ່ເຫັນຮຸ່ງຄັກອີ່ຫຼີ ຈົນໝົດແລ້ວນະ ລາວວ່າ ລາວນະ. ເນາະ. ນີ້ແຫຼະສະພາບເຮືອນພໍ່ເຖົ້າຊຽງພູຍ ພີ່ນ້ອງເອີຍເນາະ. ມັນຫ່າງໄກເນາະ ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າ ມານີ້ຕັດຂາດຈາກໂລກພາຍນອກ ຢູ່ບ້ານລາວນີ້ເນາະ ຖືວ່າຄົນສ່ວນຫຼາຍທຸກຍາກຫຼາຍ ພີ່ນ້ອງເອີຍເນາະ ຄືເຫັນນະສະພາບ. ໂອ້ຍ ເລີກກໍຊິໄດ້ກັບກ່ອນເດີ ບາດນີ້ເດີ. ນີ້ເລີກກໍຢູ່ດີມີແຮງ ເປັນກຳລັງໃຈໃຫ້ສະເໝີ. ໃຫ້ເຈົ້າໝັ້ນຍືນເດີ. ໂດຍ ໂດຍ ໂດຍ. ຜ້າກະເປິງຢູ່ ພີ່ນ້ອງເນາະ ຄັນວ່າເວທອມເວທີແລ້ວຊຸດອາລົມແມນຕິກ ອັນນີ້ປະເທີດລາວ. ໂອ້ຍເນາະ ຈັກຊິວ່າແນວໃດ ປາດເດີ ບໍ່ຈັກແນວຊິພັນລະນາ ພີ່ນ້ອງເອີຍເນາະ ຈັກຊິຫົວຫຼືຊິໄຫ້ດີ ບໍ່ຈັກທາງ. ຮະ? ເດັກນ້ອຍຕັດບໍ່ນີ້? ລ່ຳເລີຍເນາະ ເປັນຕາຢ້ານເນາະ. ເຮີດແລ້ວນີ້ ພີ່ນ້ອງເອີຍ ຄັນໄດກໍໄດ້.